ຂອດໃສ່ຢາງກະຕິ້ວແນວນີ້ໄດ໋ທຸກຄົນ ມົນໆແນວນີ້ໄດ໋ນີ້ເນາະ. ນີ້ ຢ່າວ່າຊັ້ນວ່າຊີ້ເດີທຸກຄົນເດີ ຢ່າວ່າຕຸສິດໂຊເງິນໂຊຄຳ ບໍ່ແມ່ນທຸກຄົນເອີຍເນາະ. ນີ້ ອັນນີ້ລ້ານໜຶ່ງ ອັນນີ້ລ້ານໜຶ່ງ 2,500,000 ມັນຂອດກັນພີ່ນ້ອງເອີຍເນາະ. ນີ້ແຫຼະ 2,500,000 ພີ່ນ້ອງ ນີ້ 2,500,000. ມີຜູ້ໂຊກດີ ມີຜູ້ໂຊກດີພີ່ນ້ອງເອີຍ. ກາບທັກທາຍ ສະບາຍດີທຸກຄົນ ສະບາຍດີ ສະຫວັດດີ ພໍ່ໆ ແມ່ໆ ເອັຟຊີ ນ້າບ່າວນ້າສາວ ເອື້ອຍອ້າຍ ໝູ່ເພື່ອນທີ່ເຄົາລົບຮັກເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຕຸສິດປັນສຸກ ພີ່ນ້ອງເອີຍເນາະ. ພົບພໍ້ກັນຕອນເດິກພີ່ນ້ອງ ມື້ນີ້ຕອນເດິກເນາະ ເປັນເວລາຢູ່ 22 ໂມງ 14 ນາທີ ທຸກຄົນເອີຍເນາະ 22 ໂມງ 14 ນາທີ. ຍັງບໍ່ໄດ້ນອນທຸກຄົນ ຍັງບໍ່ໄດ້ນອນ ຕານີ້ລອຍແລ້ວ ຕານີ້ ຄືວ່າເປັນຫຍັງຈັ່ງຍັງບໍ່ນອນ? ມີຂ່າວດີມາບອກແນ່ນອນທຸກຄົນເອີຍເນາະ ຍ້ອນວ່າມີຂ່າວດີ ຈຶ່ງຍັງບໍ່ໄດ້ນອນເນາະ. ແຕ່ຮູ້ສຶກວ່າ ໂອ້ ເມື່ອຍຫຼາຍມື້ນີ້ທຸກຄົນ ເມື່ອຍແບບວ່າ ນຳການເດີນທາງເນາະ ນຳການເດີນທາງທຸກຄົນ ຫຍຸ້ງຍາກ ຫຍຸ້ງຍາກແລະເມື່ອຍ ແຕ່ອົດເອົາທຸກຄົນ ອົດເອົາຍ້ອນຢາກຊ່ອຍຄຳຫຼ້າໃຫ້ມີຊີວິດທີ່ດີຂຶ້ນກັບລູກເພິ່ນເນາະ. ຖືວ່າບໍ່ວ່າຊິຝົນຕົກ ນ້ຳອອກແກ່ງ ນ້ຳມາກ ຕຸສິດ ແລະກະເທິງບ່າວວຽງນີ້ ຖືວ່າຝົນຕົກກະແຂ່ງ ນ້ຳອອກແກ່ງກະລອຍ ກະມີຫຼາຍຄົນນະຢູ່ໃນນະພີ່ນ້ອງ ມີບ່າວແສນເນາະ ບ່າວຈິດ ແລະກະນ້ອງບ່າວຈິດຫັ້ນພີ່ນ້ອງ ແລະກະບ່າວບອດ ບ່າວບອດ ແຕ່ວ່າບ່າວລິຊິແມ່ນຕິດພາລະກິດໄປໄທເນາະ ແລ້ວກະມີບ່າວຈ່ອຍ ມີພໍ່ແພດເນາະ ແຕ່ວ່າແຕ່ລະຄົນກະໄປໆມາໆຫັ້ນແຫຼະເນາະ ຊ່ອຍໆກັນເບິດທຸກຄົນ ທຸກຄົນເອີຍເນາະ. ແຕ່ວ່າມີບັນຫາໃນການເດີນທາງ ຄືເວົ້າແຫຼະ ມີບັນຫາໃນການເດີນທາງ ຈຶ່ງຮູ້ສຶກເມື່ອຍ ເມື່ອຍແບບບໍ່ຄືທີ່ຜ່ານມາທຸກຄົນ. ໄປຈອດລົດໄວ້ຢູ່ວັດ ຈອດລົດໄວ້ຢູ່ວັດ ຄລິບທີ່ບ່າວວຽງຖ່າຍໃຫ້ເບິ່ງເດ້ ແຕ່ຕຸສິດກໍເຄີຍຖ່າຍໃຫ້ເບິ່ງເນາະ ມື້ກ່ອນນະ ແລ້ວເຮົາຈອດລົດໄວ້ຢູ່ວັດ ແລ້ວເຮົາຕ້ອງໄດ້ຍ່າງເຂົ້າໄປເກືອບ 30 ນາທີທຸກຄົນ. ໃກ້ຫຼືໄກແຫຼະ ໃຫ້ທຸກຄົນຄິດເອົາ ລອງຍ່າງເບິ່ງ 30 ນາທີ ເຮົາລອງຍ່າງແບບໄປກັບປະມານ 30 ນາທີ. ແຕ່ເຮົາກໍບໍ່ໄດ້ຕັ້ງໃຈແບບຍ່າງແບບໄວເລີຍນະທຸກຄົນ ເພາະວ່າເຮົາຖ່າຍຄລິບໄປນຳ ກໍສ່ຳຍ່າງໄປນາແຫຼະທຸກຄົນເນາະ ສ່ຳຍ່າງໄປນາ. ແລ້ວເປັນຫຍັງຄືບໍ່ເອົາລົດເຂົ້າໄປ? ຍ້ອນວ່າທາງເຂົ້ານະ ມັນເປັນທາງບວມດິນຊາຍທຸກຄົນ. ມັນບວມດິນຊາຍແຫຼະ ເວລາລົດເຮົາຂີ່ເຂົ້າໄປແຫຼະ ມັນຊິວຸບລົງບາດດຽວ ມັນຊິເປັນຄືຄຳຫຼ້າຂັບລົດໄຖເດ້ທຸກຄົນ. ທຸກຄົນກໍເຫັນເນາະ ຄຳຫຼ້າຂັບລົດໄຖ ມັນຊິເປັນແບບນັ້ນແຫຼະທຸກຄົນເອີຍເນາະ ມັນຊິທຳນອງນັ້ນ ມັນກໍເລີຍເມື່ອຍ ແດດອີກ ຊ່ຳບໍ່ໜຳ ມື້ນີ້ແດດ ແດດແລ້ວບັດລືມເອົາຄັນຈ້ອງ ຄັນຈ້ອງຖືໄປ ແຕ່ບໍ່ໄດ້ເອົາລົງ ຄິດວ່າມັນຊິຄຶ້ມຊິຫຍັງ ກໍເລີຍຕາກແດດໄປ ຮູ້ສຶກເຈັບຫົວ ດຽວນີ້ຮູ້ສຶກເຈັບຫົວ ຮູ້ສຶກເຈັບຫົວ ແລ້ວກະຢາກພັກຜ່ອນຫັ້ນນະ ຢາກພັກຜ່ອນ ການພັກຜ່ອນນີ້ກໍບໍ່ພຽງພໍແດ່ທຸກຄົນ ຕຸສິດຕື່ນແຕ່ເຊົ້າ ເພື່ອອອກໄປເນາະ ເພື່ອເດີນທາງໄປເຮືອນສາວຈ້ອຍ ເຮືອນຄຳຫຼ້າເນາະ ຫຼັງຈາກກັບມາ ບາງມື້ອາບນ້ຳໃຫ້ລູກ ອາບນ້ຳໃຫ້ລູກ ປ້ອນເຂົ້າລູກ ກໍຕ້ອງຊ່ວຍເມຍອີກທຸກຄົນເນາະ ບັດນີ້ເມຍຂ້ອຍພັດ ລາວກະບໍ່ຈັກເຂົ້າແກງແລງງາຍ ບໍ່ຈັກເບິ່ງແມ່ເຖົ້າໃຫຍ່ອີກ ແມ່ຂອງແມ່ຂ້ອຍນີ້ອີກເນາະ ແລ້ວກະລູກອີກ ຫຼັກໆກະເມື່ອຍນຳລູກຄືກັນ ເມຍກະໄດ້ ແຕ່ວ່າຢາກນອນຕຶ້ມລົງແລ້ວຕອນນີ້ນະ ແຕ່ວ່າມາຄິດຊວດເນາະ ທຸກຄົນເອີຍເນາະ ວ່າເຮົາຕ້ອງແຈ້ງຂ່າວດີມື້ນີ້ເນາະ ໂດຍ ຂ່າວດີຫຍັງ ດຽວທຸກຄົນຕ້ອງເບິ່ງນຳກັນ ເຫັນນຳກັນເນາະ ພີ່ນ້ອງເອີຍ ຂ່າວດີຫຍັງກໍໄດ້ ຂ່າວດີ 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 ເຫັນແລ້ວພີ່ນ້ອງ ເຫັນແລ້ວ ເອົາ ຂ່າວດີກໍຄື ຂອດໃສ່ຢາງກະຕິ້ວນີ້ໄດ໋ທຸກຄົນ ມົນໆແນວນີ້ໄດ໋ນີ້ເນາະ ຢ່າວ່າຊັ້ນວ່າຊີ້ເດີທຸກຄົນເດີ ຢ່າວ່າຕຸສິດໂຊເງິນໂຊຄຳ ບໍ່ແມ່ນທຸກຄົນເອີຍເນາະ ນີ້ ອັນນີ້ລ້ານໜຶ່ງ ອັນນີ້ລ້ານໜຶ່ງ 2,500,000 ມັນຂອດກັນພີ່ນ້ອງເອີຍເນາະ ນີ້ແຫຼະ 2,500,000 ພີ່ນ້ອງ ນີ້ 2,500,000 ມີຜູ້ໂຊກດີ ມີຜູ້ໂຊກດີພີ່ນ້ອງເອີຍ ມີຜູ້ໂຊກດີໄດ້ຮັບໂຕະຫີນອ່ອນເນາະ ນີ້ຈຳນວນເງິນນີ້ ເປັນເງິນຈາກແມ່ ຈາກແມ່ໃຈດີ ຢູ່ທາງປະເທດສະວິດເຊີແລນເດີທຸກຄົນເດີ ເພິ່ນບໍ່ປະສົງອອກຊື່ອອກນາມ ນີ້ ແຕ່ບໍ່ສະເຫຼີຍເດ້ ຕຸສິດໃຫ້ທຸກຄົນເດົາເອົາ ແຕ່ບໍ່ສະເຫຼີຍວ່າໃຜເປັນຜູ້ໂຊກດີທີ່ຈະໄດ້ຮັບໂຕະຫີນອ່ອນ ໄວ້ນັ່ງກິນເຂົ້າ ໄວ້ນັ່ງຫຼິ້ນນັ່ງຫົວເນາະ ຜູ້ໃດຊິເປັນຜູ້ໂຊກດີທຸກຄົນ ມາລໍລຸ້ນນຳກັນເນາະ ເບິ່ງວ່າ ຖ້າຫາກວ່າມື້ອື່ນນີ້ ສະພາບອາກາດ ຖ້າຝົນບໍ່ຕົກເນາະ ຖ້າຝົນບໍ່ຕົກ ແລະ ບາງທີຕຸສິດອາດຊິໄດ້ຈັດແຈງ ເອົາໂຕະຫີນອ່ອນໄປໃຫ້ຜູ້ໂຊກດີເນາະ ເອົາ ໃຫ້ FC ດີໃຈ ໃຫ້ FC ລຸ້ນນຳກັນ ພີ່ນ້ອງເອີຍເນາະ ນີ້ແຫຼະ ຢູ່ໃນກະເປົາ ກະເປົາເອື້ອຍຈູດີ້ໃຫ້ນີ້ແຫຼະ ພີ່ນ້ອງເອີຍເນາະ ໃຫ້ທຸກຄົນເດົານຳກັນວ່າໃຜຄືຜູ້ໂຊກດີເນາະ ຜູ້ໃດຄືຜູ້ໂຊກດີທີ່ຈະໄດ້ຮັບໂຕະຫີນອ່ອນເນາະ ເດົານຳກັນເດີພີ່ນ້ອງເດີ ແຕ່ວ່າບໍ່ແມ່ນນະຄຳຫຼ້າ ຢ້ານບໍ່ແມ່ນ ພີ່ນ້ອງເອີຍເນາະ. ເຮົາລຸ້ນເບິ່ງນຳກັນທຸກຄົນເອີຍເນາະ. ກະຂອບໃຈແມ່ຈາກສະວິດເຊີແລນເດີ ຂອບມົກຂອບໃຈແມ່ຫຼາຍໆ ທີ່ວ່າເຊື່ອມົກເຊື່ອໃຈ ແລະກະໃຫ້ລູກເປັນສະພານບຸນໃຫ້. ຂໍໃຫ້ແມ່ໂຊກໝານລ່ຳລວຍເດີ ເຮັດທຸລະກິດຄ້າຂາຍກະຂໍໃຫ້ລ່ຳລວຍກວ່າເກົ່າ ສາທຸ. ແລະກະແມ່ໆ FC ເບິດທຸກຜູ້ທຸກຄົນນັ້ນແຫຼະ ເອື້ອຍອ້າຍທຸກທ່ານເນາະ ທີ່ມອບໝາຍ ແລະກະເປັນຜູ້ຢູ່ເບື້ອງຫຼັງ ເປັນຜູ້ຢູ່ເບື້ອງຫຼັງເນາະ. ຖ້າວ່າຄືເວົ້ານີ້ ຖ້າຊ່ອງຢູທູບຕູ້ສິດ ຫຼືວ່າໂຕຕູ້ສິດເອງ ຖ້າວ່າບໍ່ມີຜູ້ໃຫຍ່ ບໍ່ມີພໍ່ຮັກແມ່ຮັກ ເອື້ອຍຮັກອ້າຍຮັກ ຢູ່ເບື້ອງຫຼັງ ຖືວ່າຈະບໍ່ໄດ້ມາຢືນຢູ່ຈຸດນີ້ເນາະ. ອັນນີ້ຕູ້ສິດກໍຍັງພູມໃຈ ແລະ ດີໃຈເດ້ທຸກຄົນ ທັງທີ່ໂຕເອງບໍ່ໄດ້ໄປຖ່າຍຄລິບຢູ່ນອກມາເກືອບ 2 ປີ ແຕ່ຫຼັງຈາກໄດ້ເດີນທາງອີກ ກະແສຕອບຮັບ ຫຼືວ່າຄວາມເຊື່ອໃຈ ຫຼືວ່າຄວາມ FC ແມ່ໆ FC ກໍຍັງຮັກແພງ ຍັງເຊື່ອໝັ້ນ ແລະກໍຍັງມອບໝາຍໃຫ້ຕູ້ສິດເປັນສະພານບຸນໃຫ້ຄືເກົ່າ. ຕູ້ສິດກໍຂອບມົກຂອບໃຈຫຼາຍໆເນາະ ພີ່ນ້ອງເອີຍເນາະ. ເມື່ອຍກໍໄຫວ ເມື່ອຍກໍໄຫວ ຕາຢາກຫຼັບສ່ຳໃດກໍໄຫວ ພີ່ນ້ອງ. ເພື່ອຕູ້ສິດ ຄິດວ່າເພື່ອໃຫ້ຄອບຄົວທີ່ເຂົາຕ້ອງການໂອກາດໄດ້ຮັບການຊ່ວຍເຫຼືອ. ເຮົາເມື່ອຍແດ່ກໍຢ່າມັນ ເຮົາເປັນສະພານບຸນເນາະ ໄດ້ບຸນນັ້ນແຫຼະ ພີ່ນ້ອງເອີຍ. ເວົ້າຄ່າວໆເດີ ພີ່ນ້ອງເດີ ເວົ້າຄ່າວໆ. ດຽວມື້ອື່ນໄປເລືອກນຳກັນວ່າຊິເອົາແບບໃດ ແຕ່ເຮົາຕ້ອງເບິ່ງກ່ອນວ່າຝົນມັນຊິຕົກບໍ່ເນາະ ເບິ່ງຕາມສະພາບອາກາດ. ແຕ່ວ່າຕອນນີ້ນີ້ຢຸດແຫຼະ ບໍ່ໄດ້ຕົກ ບໍ່ໄດ້ຕົກເດີ ຢູ່ບ້ານໂຄກຕອນນີ້ທຸກຄົນ. ເວລາ 10 ໂມງເຄິ່ງນີ້ບໍ່ໄດ້ຕົກ ແຕ່ວ່າຕອນຊິອອກມາຊ່ວງຫົວແລງຫັ້ນ ຕອນຂັບລົດອອກມານະ ຝົນຕົກແຮງເລີຍ ເສັ້ນທາງເລກ 10 ຂາບັນເດື່ອ ທຸກຄົນເອີຍເນາະ. ອາດຊິໄປຊອດເຖິງບ້ານຄຳຫຼ້າແຫຼະເນາະ ແຕ່ຟັງເບິ່ງເນາະ. ແຕ່ເຮົາກໍບໍ່ໄດ້ບອກວ່າໂຕຫີນອ່ອນນີ້ຊິເອົາໄປໃຫ້ໃຜ ແຕ່ວ່າຄັນຝົນຕົກຫັ້ນນະເນາະ ຄັນຝົນຕົກທາງຍາກ ບ້ານໂຄກອີ່ຫຍັງເຮົາ ມັນກະການເດີນທາງກະຫຍຸ້ງຍາກເນາະ. ດຽວລຸ້ນໄປນຳກັນພີ່ນ້ອງເອີຍ. ແຈ້ງຂ່າວດີໄປເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ສ່ວນເຮືອນຂອງຄຳຫຼ້າບາດນີ້ທຸກຄົນ ດຽວຕຸສິດຂໍແຍກປະເດັນມາເວົ້າເລື່ອງເຮືອນຂອງຄຳຫຼ້າກ່ອນເນາະ. ສ່ວນເຮືອນຂອງຄຳຫຼ້າ ແມ່ນວ່າຜູ້ຫຼັກຜູ້ໃຫຍ່ເພິ່ນກະຂໍມາເນາະ ຂໍມາ ກະເປັນຜູ້ຫຼັກຜູ້ໃຫຍ່ ເພິ່ນຂໍມາວ່າຢາກໃຫ້ລຸງແກ້ວກໍ່ຂຶ້ນສາມກ້ອນ ເພື່ອໄວ້ອະນາຄົດມັນຊິຕ່ຳເນາະ ນ້ຳມາ ເວລາປັບດິນປັບຫຍັງພຸ້ນ ເຮືອນມັນຊິຕ່ຳລົງເນາະ. ເພາະສະນັ້ນກະເຮັດສູງໄວ້ກ່ອນ ເພິ່ນວ່າ ກະເລີຍສົ່ງຫານ້ອງຫຼ້າ ນ້ອງຊາຍຫຼ້າ ເພິ່ນກະວ່າໂອເຄ ກະຂອບໃຈທາງລຸງແກ້ວເນາະ ກັບຄອບຄົວລູກໆລາວຫັ້ນແຫຼະ ທີ່ວ່າລາວກະຢູ່ເຮັດວຽກນຳກັນນີ້ ໂອ້ຍ ຫຼາຍປີແລ້ວພີ່ນ້ອງເອີຍເນາະ. ຖືວ່າປະສານງານ ເພິ່ນກະເປັນຊ່າງສາຍບຸນນັ້ນແຫຼະ ເລັກໆນ້ອຍໆກໍຊ່ອຍກັນພີ່ນ້ອງເອີຍເນາະ. ແຕ່ວ່າມັນຕ້ອງມີອຸປະສັກອັນໜຶ່ງບາດນີ້ທຸກຄົນ ມັນຕ້ອງມີຄ່າໃຊ້ຈ່າຍເພີ່ມເຕີມຂຶ້ນມາອີກເນາະ. ໜຶ່ງ ກະເລື່ອງປູນ ປູນກັບແຮ່ ປູນແຮ່ຊາຍນີ້ກະ ປູນນີ້ຢ້ານບໍ່ພໍ ແຮ່ຊາຍນີ້ຍັງຢູ່ ມີປູນ ດິນບລັອກ ຄືຮູ້ແຫຼະ ບລັອກນີ້ອາດຊິໄດ້ຊື້ຈາກຂ້າງຖຽງຫັ້ນ ຊື້ນຳເພິ່ນກ່ອນ ເພາະວ່າເພິ່ນເຂົ້າມາສົ່ງບໍ່ໄດ້ເດ້ ແລະ ເຮົາກໍຊິຊື້ໃຊ້ແທນເພິ່ນເປັນດິນບລັອກເນາະ ເປັນດິນບລັອກ. ແຕ່ບັນຫາວ່າລືມຄິດວ່າເງິນເດ້ບາດນີ້ທຸກຄົນ ມື້ອື່ນຈັ່ງຮູ້ກັນບາດນີ້. ລືມຄິດວ່າເງິນຊື້ບລັອກທີ່ໄປຢືມມາ ແລ້ວກະຊິຊື້ປູນເພີ່ມ ຊິເອົາມາແຕ່ໃສບາດນີ້ພີ່ນ້ອງ? ດຽວມື້ອື່ນກໍອາດຊິຮູ້ຄຳຕອບເນາະ. ແຕ່ວ່າເປັນຫຍັງເຮົາຈັ່ງເພີ່ມ? ເພາະວ່າທີແລກຄິດວ່າເອົາຂຶ້ນກ້ອນດຽວ ແລ້ວເທຄານເລີຍ ແລ້ວບາດນີ້ຜູ້ໃຫຍ່ເພິ່ນເຫັນມັນຕ່ຳ ເພິ່ນເລີຍຂໍຫຍັບຂຶ້ນອີກສອງ ແລ້ວກໍຈັ່ງເທຄານອີກໄດ໋ທຸກຄົນເອີຍເນາະ. ມັນຕ້ອງເປືອງບລັອກ ເຮົາຕ້ອງໃຊ້ຫຼາຍກ້ອນເພີ່ມຂຶ້ນໄປອີກ ແລ້ວກະປູນກໍຕ້ອງຊື້ເພີ່ມອີກເນາະ. ສ່ວນຊາຍ ຕູ້ຊິດຄິດວ່າຈະພໍຢູ່ຊາຍນະເນາະ ຊາຍກັບແຮ່ເນາະ ໜ້າຈະພໍຢູ່ພີ່ນ້ອງເອີຍເນາະ. ກະດຽວມື້ອື່ນຈັ່ງລຸ້ນກັນນັ້ນແຫຼະ ຄັນວ່າຝົນບໍ່ຕົກເນາະ ກະຊິເອົາໂຕະໄປໃຫ້ຜູ້ໂຊກດີ. ຫຼັງຈາກນັ້ນກະຊິໄປເຮືອນຄຳຫຼ້າພີ່ນ້ອງເອີຍ. ໃຫ້ທຸກຄົນລຸ້ນຄອມເມັນມາເດີ ທຸກຄົນໃຜຊິຄອມເມັນຖືກເນາະ. ແຕ່ວ່າໂຕະຫີນອ່ອນດຽວຈະໄປເລືອກນຳກັນມື້ອື່ນ ຊິໄປເລືອກນຳກັນ. ເຮົາມີເງິນແລ້ວເດ້ພີ່ນ້ອງ ໃນກະເປົານີ້ເນາະ. ຖືວ່າ ເອົາ ເລື່ອງຫຍັງອີກພີ່ນ້ອງບາດນີ້? ເອົາເລື່ອງສາວຈ້ອຍເນາະ ເອົາເລື່ອງສາວຈ້ອຍ. ຕູ້ຊິດຄິດວ່າມັນເປັນຂ່າວດີເດ້ ມັນເປັນການດີເດ້ທຸກຄົນ ທີ່ສາວຈ້ອຍນະໄດ້ໄປປິ່ນປົວຢູ່ສູນບຳບັດ. ແຕ່ໄດ້ອ່ານຄອມເມັນແລ້ວພີ່ນ້ອງກະ ໂອ້ ກະຄອມເມັນກະຫຼາຍຄອມເມັນກະດີໃຈ ແລະ ເປັນກຳລັງໃຈ ແຕ່ວ່າກະມີບາງຄອມເມັນວ່າ ຄືບໍ່ລົມບໍ່ເກ້ຍກ່ອມລາວໄປຈົບເຈືອຫັ້ນນະ ຄືແບບໃຫ້ເຈົ້າໜ້າທີ່ມາເອົາແບບນັ້ນ. ກໍຄືມັນເປັນແບບນີ້ທຸກຄົນ ຄືສາວຈ້ອຍນີ້ລາວກໍຢາກວ່າເຕີບໜຶ່ງຢູ່ເນາະ ເຕີບໜຶ່ງ ອາການຂອງລາວນະ ເຕີບໜຶ່ງ. ແລະ ບັດນີ້ນະ ເຄີຍແລ້ວ ເຄີຍຖາມລາວແລ້ວໃນຄລິບ ຄືທຸກຄົນກໍໄດ້ຍິນແລ້ວໃນຄລິບນະ ຕູ້ຊິດເຄີຍຖາມແລ້ວວ່າ ໄປບໍ່ສາວຈ້ອຍ ໄປປິ່ນປົວ? ລາວກໍວ່າ ບໍ່ ລາວວ່າ ລາວຊິເຊົາເອງ. ແຕ່ຕູ້ຊິດກໍເຊື່ອວ່າລາວເຊົາໄດ້ຢູ່ ເຊົາເອງ ແຕ່ຈັກຊິເຫິງຊິອັນນັ້ນປານໃດ ຢ້ານສຸຂະພາບລາວນະມັນບໍ່ໄຫວ ກັບສະໝອງກັບຮ່າງກາຍລາວນະ ຢ້ານບໍ່ໄຫວທຸກຄົນເນາະ. ເພາະສະນັ້ນແລ້ວກໍເລີຍວ່າ ກໍເປັນຜູ້ໃຫຍ່ຈາກຕ່າງປະເທດພຸ້ນແຫຼະເນາະ ເພິ່ນຊ່ອຍເບິດທຸກຢ່າງ ແນວຢູ່ແນວກິນ ຄ່າໃຊ້ຈ່າຍແມ່ນຫຍັງແມ່ນຫຍັງຕ່າງໆ ແລະກໍຂ່າວດີເນາະ ສາວກຶມກໍກັບຜູ້ໃຫຍ່ທາງສາວກຶມນີ້ກໍຊິສ້າງເຮືອນໃຫ້ປ້າແອເນາະ. ກະນັ້ນແຫຼະເນາະ ກະດີໃຈນຳ ເພາະວ່າຄັນວ່າເຮົາຊິໃຊ້ຄຳວ່າສາວຈ້ອຍລາວສະໝັກໃຈໄປເອງນີ້ ມັນກະບໍ່ແມ່ນພີ່ນ້ອງ ເພາະວ່າຂ້ອຍວ່າ 100% ເລີຍ ຖ້າວ່າແບບຊວນລາວໄປນະ ລາວບໍ່ໄປ ກະເລີຍຕ້ອງໄດ້ໃຫ້ຜູ້ຫຼັກຜູ້ໃຫຍ່ນຳບ້ານນາທາດຫັ້ນແຫຼະເນາະ ບ້ານນາທາດນັ້ນແຫຼະ ມາເກ້ຍກ່ອມ ມີແຕ່ນາຍບ້ານ ມີແຕ່ທະຫານເບິດເດ້ ມື້ເຊົ້ານີ້ກະພີ່ນ້ອງ ເພິ່ນກະບໍ່ໄດ້ເຮັດຮຸນແຮງໃສ່ສາວຈ້ອຍດອກ ເພິ່ນກະມາຈັບແຂນໄປຫັ້ນແຫຼະ. ຄັນຊິວ່າບໍ່ໃຊ້ຄຳວ່າຈັບກໍບໍ່ໄດ້ ກໍຕ້ອງຈັບໄປຫັ້ນແຫຼະ ເພິ່ນຈັບໄປເພື່ອ ກໍເອົາໄປຝາກໃຫ້ແພດໃຫ້ໝໍ ໃຫ້ເຈົ້າໜ້າທີ່ເພິ່ນເບິ່ງແຍງຕໍ່ຢູ່ໃນອັນສູນປິ່ນປົວນະ. ຄິດວ່າລາວອອກມາບັດນີ້ຕຸ້ຍໂລດພີ່ນ້ອງເນາະ ລາວເຊົາໃຫ້ເລີຍກໍຍິ່ງດີ ຄືຊິດີເນາະ ດີຕໍ່ຄອບຄົວລາວຫັ້ນແຫຼະພີ່ນ້ອງ ດີຕໍ່ປ້າແອ ດີຕໍ່ສາວຈ້ອຍເນາະ ຄອບຄົວຈັ່ງຊິໄດ້ມີຄວາມສຸກ. ຫຼັກໆກໍປ້າແອແຫຼະ ແລ້ວກະຕໍ່ມາແລ້ວກະຜູ້ຫຼັກຜູ້ໃຫຍ່ທີ່ຊ່ອຍ ແລ້ວກະ FC ເນາະ ແລ້ວກະລວມເຖິງໂຕຕູ້ຊິດນຳເນາະ ຊິດີໃຈຫຼາຍເນາະ ຖ້າວ່າຜູ້ໃຫຍ່ກໍໃຫ້ໂອກາດ ຜູ້ໃຫຍ່ກໍຊ່ອຍມາ ສາວຈ້ອຍກໍຕັ້ງມົກຕັ້ງໃຈອີກບາດນີ້ເນາະ ອອກມາກໍດີ ກໍເຊົາເລີຍ ກໍຖືວ່າຊິເປັນບຸນຫຼາຍເນາະ. ເອົາ ທຸກຄົນ ສຳລັບຄລິບນີ້ກະ ຊິປະມານນີ້ເດີເນາະ ທຸກຄົນເອີຍ. ຂໍນອນກ່ອນບາດນີ້ ຖ້າຫາກວ່າເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພເດີເນາະ. ກໍຂໍໃຫ້ພໍ່ໆແມ່ໆ FC ຜູ້ຫຼັກຜູ້ໃຫຍ່ເນາະ ບ່າວນ້າສາວປ້າລຸງ ທຸກຄົນທຸກທ່ານ ລວມເຖິງໝູ່ເພື່ອນຕຸສິດເນາະ ທີ່ເຄົາລົບຮັກ ທີ່ເບິ່ງຄລິບແຕ່ຕົ້ນຈົນຈົບ ກໍຂໍໃຫ້ມີແຕ່ສຸຂະພາບແຂງແຮງ ລ່ຳລວຍເງິນທອງເນາະ ໂຊກໝານເບິດສູ່ຜູ້ສູ່ຄົນພີ່ນ້ອງ. ສະບາຍດີເດີທຸກຄົນ ສະບາຍດີ.